ຫຼັງຈາກທີ່ເຮົາຮູ້ວ່າເຮົາຈະໄປເນາະ ແລ້ວໃຫ້ເຮົາມາເຂົ້າດາວໂຫຼດເອົາອັນເວັບໄຊມັນກ່ອນເນາະ. ຖ້າວ່າຜູ້ໃດມີແລ້ວກະບໍ່ດາວໂຫຼດກະໄດ້ https ສະແລັດສອງຈ້ຳ ແລ້ວກະສະແລັດເນາະ ຂຽນຄຳວ່າ TDAC ໃສ່ ແລ້ວມັນຈະມີໂຕນີ້ຂຶ້ນມາເນາະ ໃຫ້ເຮົາເລືອກເອົານີ້. ເຮົາກະດາວໂຫຼດເອົາເລີຍນີ້ ສຳນັກງານຕວດຄົນເຂົ້າເມືອງນີ້ ເຮົາກະຕິກເອົານີ້. ຫຼັງຈາກຕິກເຂົ້າມາແນວນີ້ແລ້ວ ໃຫ້ເຮົາມາກົດ ຖ້າວ່າເຮົາບໍ່ມີພື້ນຖານພາສາອັງກິດຈັກໜ້ອຍເນາະ ໃຫ້ເຮົາມາກົດແປພາສານີ້ ນີ້ ແລ້ວເຂົາກໍຈະຂຶ້ນໝາຍເຫດມາໃຫ້ເຮົາເດ້. ເຮົາກໍອ່ານໄປຕາມນີ້ ລະບຸລາຍລະອຽດບັດຂາເຂົ້າດິຈິຕອນຂອງປະເທດໄທສຳລັບການເດີນທາງຄັ້ງຕໍ່ໄປຂອງຄຸນນີ້ ອັບເດດບັດ ທຳການປ່ຽນແປງຂໍ້ມູນບັດ ເຂົ້າເຖິງບັດຂາເຂົ້າດິຈິຕອນຂອງປະເທດໄທນີ້ ເຮົາກໍມາເລືອກ ຂາເຂົ້ານີ້ ເຮົາກໍເລືອກເລີຍແຫຼະນີ້ ເຫັນບໍ່? ນີ້ ມັນຈະງ່າຍເຮົາໜ້ອຍໜຶ່ງ ເຮົາມາແປ ເຫັນບໍ່? ນາມສະກຸນນີ້ ໝາຍດາວທຳອິດນີ້ ນາມສະກຸນເຮົາກໍໃສ່ໂລດແຫຼະ ນາມສະກຸນຫຍັງກໍໃສ່ໄປ ຊື່ ນາມສະກຸນທີ່ເຮົາໃຊ້ໃນພາສະປອດຫັ້ນເນາະ ຊື່ ນາມສະກຸນຫຍັງກໍໃສ່ໄປ ຊື່ຈິງ ຊື່ໃນພາສະປອດເຮົາຫັ້ນແຫຼະ ກໍໃສ່ໄປ ຊື່ກາງນີ້ມີກໍໃສ່ ບໍ່ມີແລ້ວກໍໃສ່ ບໍ່ມີແລ້ວກໍຢ່າ. ເລກທີ່ໜັງສືເດີນທາງນີ້ກໍໃສ່ອັນເລກພາສະປອດເຮົາຫັ້ນ. ສັນຊາດເຮົາກໍເລືອກເອົາຢູ່ນີ້ ຕິກບ່ອນນີ້ນີ້. ແຕ່ວ່າຂອງຂ້າພະເຈົ້າບໍ່ໄດ້ໃສ່ທາງເທິງນີ້ລົງມາເນາະ ມັນລະບໍ່ຂຶ້ນໃຫ້ເນາະ. ເລືອກສັນຊາດ ຄືເຮົາສັນຊາດລາວ ເຮົາກໍໃສ່ສັນຊາດລາວ. ຂໍ້ມູນສ່ວນຕົວ ເຮົາກໍໃສ່ວັນເດືອນປີເກີດ. ອັນນີ້ປີ ນີ້ເຫັນບໍ່? ປປ ນີ້ປີ. ວັນເດືອນປີເກີດ ແລະ ອາຊີບເຮົາເຮັດຫຍັງ? ເພດຍິງຫຼືເພດຊາຍ? ໝາຍເລກວີຊາ ປະເທດ ເຂດທີ່ຢູ່ອາໄສ ນີ້ກໍເລືອກເອົາ ນີ້ເຮົາຢູ່ໃສນີ້ ເຮົາຢູ່ລາວ ເຮົາກໍໃສ່ລາວ. ເມືອງ ລັດ ເມືອງ ແຂວງຫັ້ນແຫຼະ ອັນນີ້ນະ. ເຮົາຢູ່ແຂວງຄຳມ່ວນ ເຮົາກໍໃສ່ຄຳມ່ວນ, ຢູ່ນະຄອນຫຼວງກໍໃສ່ນະຄອນຫຼວງ, ບໍລິຄຳໄຊກໍໃສ່ບໍລິຄຳໄຊໄປ. ອັນນີ້ໝາຍເລກໂທລະສັບ ໝາຍເລກໂທລະສັບຂອງເຮົາກໍໃສ່ຕາມນີ້ ແລ້ວເຮົາກໍກົດດຳເນີນການຕໍ່ເນາະ, ກົດດຳເນີນການຕໍ່. ແຕ່ວ່າຂອງເຮົານີ້ບໍ່ໄດ້ໃສ່ຂໍ້ມູນ ມັນບໍ່ໃຫ້ໄປເດ້ນີ້.